ພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ໄດ້ຈັດພິທີເປີດບໍລິການຂົນສົ່ງໂດຍສານຟຣີ ພາຍໃນເທດສະບານແຂວງໄຊສົມບູນຂຶ້ນ ໃນຕອນເຊົ້າຂອງວັນທີ 14 ພຶດສະພາ 2024 ຢູ່ທີ່ເດີ່ນພະແນກຂອງຕົນ, ໃຫ້ກຽດເຂົ້າຮ່ວມໂດຍທ່ານ ຄຳພຸດ ແກ້ວວົງພອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມດ້ວຍຫົວໜ້າ, ຕາງໜ້າຈາກກຸ່ມເສດຖະກິດ, ຕະຫຼອດຮອດພະນັກງານພາຍໃນພະແນກເຂົ້າຮ່ວມ. ໂອກາດນີ້, ທ່ານ ຄຳພຸດ ແກ້ວວົງພອນ ໄດ້ໃຫ້ຮູ້ວ່າ, ສຳລັບການໄດ້ຮັບລົດເມຂະໜາດນ້ອຍຈຳນວນ 20 ຄັນ ທີ່ໄດ້ຮັບການຊ່ວຍເຫຼືອລ້າຈາກບໍລິສັດບູຢອງລາວຈຳກັດ ແລະ ກົມຂົນສົ່ງກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດສັນແບ່ງປັນໃຫ້ແຂວງໄຊສົມບູນ ກໍຄືພະແນກໂຍທາທິການ ແລະ ຂົນສົ່ງແຂວງ ເປັນຜູ້ນຳໃຊ້ ແລະ ຄຸ້ມຄອງ. ທັງນີ້ກໍເພື່ອໄປນຳໃຊ້ເຂົ້າໃນການພັດທະນາລະບົບການຂົນສົ່ງສາທາລະນະຂອງແຂວງ ແລະ ເມືອງ ເພື່ອອຳນວຍຄວາມສະດວກສະບາຍໃຫ້ແກ່ປະຊາຊົນ, ນັກຮຽນນັກສຶກສາ ໃນການໄປມາຫາສູ່, ນັກທ່ອງທ່ຽວເດີນທາງສະດວກສະບາຍ, ຫຼຸດຜ່ອນການນຳໃຊ້ລົດສ່ວນຕົວ, ປະຢັດພະລັງງານເຊື້ອໄຟ ແລະ ແກ້ໄຂການສັນຈອນແອອັດໃຫ້ມີຄວາມສະດວກ ແລະ ວ່ອງໄວ, ພ້ອມທັງບໍລິການຂົນສົ່ງຢູ່ພາຍໃນແຂວງ ແລະ ເມືອງ. ຊຶ່ງລົດເມດັ່ງກ່າວຈະໄດ້ມີການທົດລອງຂົນສົ່ງສາທາລະນະ ບໍລິການຟຣີໃນເຂດເທດສະບານແຂວງ, ບ້ານອອມ, ບ້ານອ່າວ, ບ້ານນ້ຳໂມ້ ແລະ ບ້ານນ້ຳຍອນ ເປັນເວລາ 2 ວັນ ຄື ວັນອັງຄານ ແລະ ວັນພະຫັດ. ພ້ອມດຽວກັນນັ້ນ, ພະແນກໂຍທາທິການ ແລະ ຂົນສົ່ງແຂວງ ຍັງໄດ້ສະເໜີທ່ານເຈົ້າແຂວງພິຈາລະນາ ມີທິດຊີ້ນຳໃນການຈັດສັນ ແລະ ແບ່ງປັນ ໃຫ້ບັນດາພະແນກການທີ່ມີຄວາມຈຳເປັນ ແລະ ຂາດເຂີນຍານພາຫະນະຮັບໃຊ້ຕາມຄວາມເໝາະສົມ, ຖືກເປົ້າໝາຍທີ່ຈະນຳໃຊ້ຕົວຈິງ ແລະ ເອົາໃຈໃສ່ໃນການຄຸ້ມຄອງນຳໃຊ້ໃຫ້ມີປະສິດທິຜົນ ແລະ ເກີດປະໂຫຍດສູງສຸດ. ຈາກນັ້ນບັນດາຜູ້ເຂົ້າຮ່ວມກໍໄດ້ຂຶ້ນລົດເມທົດລອງຂົນສົ່ງສາທາລະນະ ບໍລິການຟຣີຂີ່ອ້ອມທົ່ວເທດສະບານເມືອງອະນຸວົງ ເພື່ອເປັນການເປີດພິທີຢ່າງເປັນທາງການອີກດ້ວຍ.